ຟັງຄວາມນີ້ ຖືວ່າອ້າຍກໍພໍແລ້ວບາດນີ້ ອ້າຍກໍຊິຢ່າແລ້ວບາດນີ້ເນາະລຸງ. ແມ່ນ. ເຈົ້າຕ້ອງຟັງຄວາມແຫຼະ ນັ້ນ ເຮັດໄຮ່ເຮັດນາຄືກັນນີ້ ໃຫ້ລຸງເປັນຄົນພາເຮັດເນາະ ລຸງເປັນຄົນພາເຮັດແຫຼະ. ບາດໄລ່ເຂົ້າ ອັນນີ້ຊິເວົ້າເລີຍ ແຈ້ງອອກໃນຄລິບເລີຍນີ້ ບາດໄລ່ເຂົ້າແລ້ວກໍແຍກເປັນອັນຂອງເຈົ້າແດ່ ຂອງລຸງແດ່. ບໍ່ແມ່ນວ່າເຂົ້ານານ້ອງຈ້ອຍມາຍຸໄວ້ເຮືອນນ້ອງຈ້ອຍຜູ້ດຽວບໍ່ໄດ້ ຕ້ອງແບ່ງ ຕ້ອງແບ່ງກັນໄວ້ ແລ້ວບາດມັນເບິດກໍກິນນຳກັນຄືເກົ່າຫັ້ນແຫຼະ. ຫາກແຕ່ວ່າໃຫ້ມັນເປັນສ່ວນເນາະປະ. ແມ່ນ. ກິນນຳກັນ. ອັນນີ້ ໂອ້ຍ ເຂົ້ານາເຮົາວ່າບໍ່ຢາກປັນໃຫ້ໝູ່ບໍ່ໄດ້ເດ້ເຮີ້ຍ ເຮົາຕ້ອງປັນ ເພາະວ່າເພິ່ນເປັນຄົນພາເຮົາເຮັດເຮົາທຳ. ນ້ອງລຸງແກ້ວ ອັນນີ້ຂອງເຈົ້າ. ໃຈ. ເອົ້າ ແມ່ນຫຍັງ ເອົາເລື່ອຍແທ້ລຸງແກ້ວ. ໂອ້ຍ ຕາຍ ຊື້ຢາອັນອົມນຳເດີ ຊື້ຢາໄອອົມນຳເດີ ມັນຈັ່ງນັ້ນພໍຄໍຊຸ່ມ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ຄັບ ສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍ ພີ່ນ້ອງເນາະ V2 ຄືເກົ່າຄືເດີມ ພີ່ນ້ອງເອີຍ. ເພີ່ມເຕີມກໍດຽວຊິເຂົ້າໄປທາງເຮືອນຂອງນ້ອງຈ້ອຍກ່ອນ ພີ່ນ້ອງເນາະ ບໍ່ໄດ້ອັບເດດ ຫຼືວ່ານັ້ນນີ້ ຫຼາຍມື້ແລ້ວລະ ພີ່ນ້ອງເນາະ. ກັບບາດນີ້ແຫຼະ ມີແຕ່ວ່າວຽງຊິຖ່າຍຄລິບເນາະ ພີ່ນ້ອງເນາະ ກໍຊິໄດ້ມຸງອັນຫຼັງຄານັ້ນແຫຼະ ຊິໄດ້ແຈ້ງບອກທາງລຸງແກ້ວ ທາງປ້າພອນ ພີ່ນ້ອງເນາະ ມຸງຫຼັງຄາອັນປ້ຳນ້ຳເນາະ ພີ່ນ້ອງເນາະ ປ້ຳນ້ຳ ແລ້ວເຮົາຊິຕໍ່ທໍ່ເນາະ ພີ່ນ້ອງເນາະ ຕໍ່ທໍ່ຫ້ອງນ້ຳມາຍັງເຮັດໃຫ້ມັນລະອຽດ ຕໍ່ທໍ່ນ້ຳທໍ່ຫຍັງນະ ໃຫ້ມັນແລ້ວລຽບຮ້ອຍຫັ້ນນະ ພີ່ນ້ອງ ເພາະວ່າມັນຍັງບໍ່ແລ້ວເນາະ. ມື້ນີ້ແຫຼະ ຜູ້ໃຫຍ່ເພິ່ນຝາກເງິນມາໃຫ້ເຮົາຊື້ເຄື່ອງ ຫຼືວ່າຊື້ອຸປະກອນເນາະ ພີ່ນ້ອງເນາະ ຊື້ຕົ້ນໝາກມ່ວງໝາກມ່ວງຫັ້ນແຫຼະ ພີ່ນ້ອງ. ມາແລ້ວກໍເຮົາກໍຊິໄດ້ມາບອກທາງອັນເຂົາລຸງນີ້ແຫຼະ ພີ່ນ້ອງເອີຍ ມາບອກເຂົາທາງລຸງນີ້ແຫຼະເຮັດເນາະ. ຈັ່ງໃດກໍມາເບິ່ງມາຊົມນຳກັນ ພີ່ນ້ອງເອີຍ ເຂົ້າມາຄືກັນຫັ້ນແຫຼະ ເຂົ້າມາເບິ່ງມາຊົມ ເຂົ້າມາເຮັດນຳກັນຫັ້ນແຫຼະ. ຈັ່ງໃດກໍອັນນັ້ນ ຮ້ອນ ພີ່ນ້ອງເອີຍເນາະ. ຝົນຕົກມື້ວານນີ້ ມື້ນີ້ບັດອາຍຂີ້ດິນຂຶ້ນ. ທາງບ້ານບ່າວວຽງບໍ່ໄດ້ແຮງຊ່ຳນີ້ເດີ ທາງນີ້ຈົນມີນ້ຳອ່າງນ້ຳຂັງ ຖືວ່າອັນນັ້ນ. ພີ່ນ້ອງເນາະ ຕຳນ້ຳໂຕນີ້ນະ ເຮົາມາເອົາຕະກີ້ແລ້ວ ເຮົາກໍບໍ່ໄດ້ເຮັດເລີຍ. ຮ້ອນອີ່ຫຼີ ເອົ້າອີ່ຫຼີເນາະ. ສະບາຍດີເດີ. ສະບາຍດີ. ສະບາຍດີໄວ້. ໄປນ້ອງຈ້ອຍ ໄປທາງໃດ? ເຂົ້າຫ້ອງນ້ຳ. ຮ້ອນເນາະ ລົມກໍບໍ່ລົມຈັກດິ. ແຕ່ເຮົາຕໍ່ທໍ່ເຂົ້າຫ້ອງນ້ຳ ເຮົາຈະເອົາໂຕໃດ? ເອົາໂຕນີ້ບໍ່ ຄືຈະເອົາໂຕນັ້ນ? ຮະ? ເອົາໂຕນັ້ນແຫຼະ ໂຕນັ້ນແຮງກວ່າ. ແຮງກວ່າບໍ່? ນ້ຳໜ້າຈະຫຼາຍກວ່າ. ໂຕນັ້ນແຮງກວ່າໂຕນີ້. ໄດນີ້ມັນນານເບິດບໍ່? ນານເບິດກວ່າໂຕນີ້ບໍ່? ແມ່ນ. ຕ້ອງເອົາໂຕນັ້ນເນາະ ເຂົ້າຫ້ອງນ້ຳເນາະ ໂຕນີ້ໄວ້ໃຊ້ຢູ່ນອກເນາະ ໄວ້ໃຊ້ຢູ່ນອກແບບສຸກເສີນ ເອົາຕໍ່ເຂົ້າຫ້ອງນ້ຳຫ້ອງຫຍັງໂຕນັ້ນ ເພາະວ່າໂຕນີ້ເຮົາເປີດນີ້ມັນໜ້ອຍກວ່າ ພີ່ນ້ອງ ໜ້ອຍກວ່າໂຕນັ້ນຫຼາຍ ໂຕນີ້ນະ ປ້ຳໂຕນີ້ ແຕ່ວ່າເຮົາຊິໄດ້ມຸງຫຼັງຄາມັນໄວ້ບາດນີ້ເນາະ. ດຽວພຸ້ນແຫຼະ ຊື້ອັນອຸປະກອນມາ ຊື້ສັງກະສີມາຫຍັງມາແຫຼະ ຈັ່ງຊິໄດ້ໃຫ້ທາງລຸງແກ້ວ ເຂົາວ່າສົງວ່າຫຍັງນີ້ແຫຼະ ຊ່ອຍກັນເດີ ບໍ່ສົງເດີ ເຮັດຫຼັງຄາມາຫຍັງ ມຸງໄວ້ ມຸງໄວ້ເບິດທັງສອງອັນ ຊ່ອຍກັນຕໍ່ທໍ່ ດຽວມື້ອື່ນ ດຽວມື້ອື່ນອ້າຍຊິ ຄັນບໍ່ແມ່ນມື້ອື່ນກໍມື້ຮືນີ້ແຫຼະ ມື້ອື່ນບາງເທື່ອບາງທີຢ້ານຄືລຸງເວົ້ານະ ຢ້ານວ່າໄປອັນບ້ານນ້ອງນາຕີເນາະ ເອົາ ໄປມັນໄກເດ້ ຄົນລະເສັ້ນທາງ ລົງໄປສະຫວັນພຸ້ນ ລົງສະຫວັນມາຂຶ້ນມາພີ້ອີກ ມັນຊິນັ້ນ. ຮະ? ເອີ. ເຄີຍແຕ່ງວາງແລ້ວ. ເອົາຄອບເຄີຍແບບໃດອັນ? ເອົາຕົວໜຶ່ງເອົາໄປຄອບເຄີຍ. ນຳໄປຊາກບໍ່? ນຳທີ່ໃນເຮືອນນີ້ແຫຼະ. ອໍ ຕອນນີ້ເພິ່ນແຕ່ງຊື່ຍັງບໍ່ທັນໄດ້ຄອບເຄີຍ. ເອີ ໂອ້ຍເນາະ ໂອເຄກັນພີ່ນ້ອງ. ກິນເບິດເລີຍໃຫ້ເອົາ. ຂີ້ແບ້ນະເນາະ ຂີ້ແບ້ ກິນແລ້ວມາຂີ້ແບ້. ຂີ້ແບ້. ເອົ້າ ບາດນີ້ກິນຮອດຂີ້ແບ້ໝໍບຸນມານະ. ຮະ? ກິນ ມັນໃຫ້ເອົາ ກິນນ້ຳເບິດແລ້ວ. ເອີ ແບ້ ຂີ້ແບ້. ຂີ້ແບ້ແມ່ນ ຂີ້ແບ້. ໂອ້ ນ້ຳຕົວນັ້ນແຮງກວ່າຕົວນີ້ເນາະ. ເຖິງ ແຮງກວ່າຢູ່ ຢູ່ ມັນເຖິງ ກິນເບິດເລີຍຈະຂີ້. ຫົວຈະກະດິກລົງຫັ້ນເຈັບໄດ໋ ຫົວແຕກໄດ໋. ເອີ ເອົາດິ ຈົນບໍ່ນະ. ເອົາດິເນາະ. ອາກາດມັນນະ. ຝົນຕົກແລ້ວ ມີແຕ່ຊິຊື້ຕົ້ນໝາກມ່ວງໄດ້ມາປູກບາດນີ້. ສາມຕົ້ນເນາະ. ແມ່ນ ເຂົ້າມາມື້ນັ້ນຊິຊື້ມາ. ຂຸດຂຸມແລ້ວເອົາຂີ້ງົວລົງເນາະ. ແມ່ນ ໆ ຂີ້ງົວຂີ້ແບ້ ມັນອັນນັ້ນແຫຼະບາດນີ້ ປະສົມກັບຂີ້ແກບລົງ ໄດ້ ເຮັດໄດ້ຢູ່ເຮົາມາປູກ. ບໍ່ໄດ້ອັນນັ້ນ ໝາກນ້ອຍໆ ກໍຕົ້ນນ້ອຍໆ ກໍເຫັນນຳທາງເປັນໝາກລົກພິລຶກ ໝາກມ່ວງປີນີ້. ແມ່ນ. ອ້າ ເຕີ ກົກໃດກໍຄັກ ເປັນໝ່ອນເປັນໜ່ວຍ. ປູກໄດ້ດົນເດ້ ປູກໄດ້ຍັງບໍ່ດົນ 5 ປີເປັນໝາກ. ໃສ່ແມ່ເສື້ອ ນຸ່ງເສື້ອແມ່ ນຸ່ງເສື້ອແມ່. ອ່ະ ສະບາຍດີ FC ອີກເທື່ອໜຶ່ງ. ໂດຍ ພີ່ນ້ອງເນາະ ເອີ ນ້ອງຈ້ອຍນີ້ເນາະ ມັກລືມເຈົ້າເນາະ. ມັນຕ້ອງຈູນແດ່ຈັກໜ່ອຍ ຕ້ອງຈູນແດ່ ໃຫ້ລຸງແກ້ວຈູນແດ່ແບບນີ້. ແກ້ແຂນຢູ່ຄໍເນາະ. ໂອ້ຍ ມີແຕ່ຊິເຈາະຫູແລ້ວບາດນີ້ ຄືເຮົາເວົ້າຫັ້ນແຫຼະ ເຈາະຫູແລ້ວເຮັດຕັ້ງເລີຍ ກະດູກກຸນແຈ ຄັນຊິເປີດໄດ້ງ່ຽງ ເປີດກັນໂລດແລ້ວບາດນີ້. ເອີ ວ່າຊິເປີດແລ້ວງ່ຽງເອົາຫູໃສ່ເອົາບາດນີ້. ເຮັດແນວໃດບໍ່ຈື່ ເວົ້າບອກແດ່ ບອກເລື້ອຍແລ້ວບໍ່ຈື່. ມີແຕ່ວ່າຊິໃຫ້ທຳຄວາມສະອາດບ່ອນທໍ່ອອກທາງຫຼັງຫ້ອງນ້ຳຫັ້ນ ລ້າງໆ ຂັດໆ ແລ້ວມື້ອື່ນເຂົ້າມາແລ້ວ ມີແຕ່ວ່າຊິຕໍ່ທໍ່ເຂົ້າຫ້ອງນ້ຳ ບໍ່ໄດ້ໃຫ້ລາກສາຍຢາງບາດນີ້ ຕໍ່ທໍ່ເຂົ້າຫ້ອງນ້ຳມາຫຍັງຮຽບຮ້ອຍ ຂັດຕໍ່ທໍ່ມາຫຍັງເຂົ້າ. ແຕ່ສາຍໂຕນີ້ນະ ປ້ຳໂຕນີ້ນະ ໄວ້ຫົດກົກມ່ວງຢູ່ນອກ ໄວ້ຫົດກົກມ່ວງຢູ່ນອກ. ແລ້ວມື້ໃດອັນລຸງແກ້ວວ່າງ ມື້ໃດລຸງແກ້ວວ່າງກໍມີແຕ່ວ່າຊິພາລົງໄປເອົາຊື່ເອົາຫຍັງເຂົ້າສຳມະໂນນຳລາວຢູ່ເມືອງ. ແລະຄຳບອກບໍ່ຟັງນະ ແມ່ແຊ່ໃສ່ໂລດບາດນີ້ ຮ້າຍໂລດບາດນີ້. ລູກແກ້ວຕີ ພໍ່ແກ້ວຕີແລ້ວແຫຼະ. ແມ່ນ ໄປຮະ ພໍ່ແກ້ວຕີ. ຄຳຢາກໄປຫຼິ້ນຕອນຄ່ຳຕອນຄືນນະບໍ່ໄດ້ ບໍ່ໃຫ້ໄປ. ຄຳນັ້ນກໍໃຫ້ລຸງແກ້ວແຈ້ງບອກເຮົາ ຄຳນັ້ນນະສີຢາ ຜູ້ໃຫຍ່ກໍສີຢາຊ່ອຍ. ຄຳບອກບໍ່ຟັງຄວາມ ຄຳບໍ່ຟັງຄວາມອ້າຍກັບລຸງແກ້ວນະ ແມ່ນຊິຍົກເລີກ ອີຫຍັງກະໃຫ້ຟັງຄວາມເດີ ບັດນີ້ເດີ. ຈື່ຢູ່ບໍ່ເວົ້າ? ໂດຍ. ເອີ ຈື່ຟັງຄວາມໃດ ບໍ່ແມ່ນອັນນັ້ນໃດ. ອ້າຍເວົ້າບໍ່ໄດ້ແມ່ນອ້າຍເວົ້າຫຼິ້ນໃດ ເວົ້າດີໄດນີ້ ເວົ້າຕາມຜູ້ໃຫຍ່ເພິ່ນເວົ້າໄດອັນນີ້ນະ. ໂດຍລາໄດ້ເນາະ. ເອີ ໂດຍລະລາ ມີແຕ່ໂດຍກັບໂດຍນີ້ ໂດຍບໍ່ເປັນຈັກເທື່ອ ບໍ່ເຊົາຈັກເທື່ອນີ້ບໍ່ໄດ້ໃດ. ບອກນີ້ຢາກໃຫ້ຈື່ ຢາກໃຫ້ເປັນຄົນຮູ້ຜູ້ດີໄດທີ່ບອກນີ້. ວ່າໂດຍບໍ່ໄດ້ຄືເກົ່າ. ແມ່ນ ໂດຍບໍ່ໄດ້ຄືເກົ່າ ຫຍັງຄືເກົ່າ ບອກເຮັດຫຍັງໂດຍເລື້ອຍຫຼາຍ ມັນບໍ່ດີເດ້ລຸງເນາະ. ເອີ ຕ້ອງເຮັດຫຍັງກໍຕ້ອງຟັງຄວາມ ຫຍັງເຮັດ ມີໜ້າທີ່ເຮັດຫຍັງເຮັດ. ແມ່ນ ເກມກໍຄືອ້າຍບອກຫັ້ນນະ ຫຼິ້ນເປັນຊ່ວງເປັນຄາວ ເຮົາຊິຫຼິ້ນຕະຫຼອດບໍ່ໄດ້ ຄືບອກຫັ້ນແຫຼະ ມັນບໍ່ແມ່ນວ່ານັ້ນ ແຕ່ມີແຕ່ວ່າພາກັນ ມື້ອ້າຍເຂົ້າມາຊື້ທໍ່ຊື້ຫຍັງເຂົ້າມານະ ພາກັນຕໍ່ທໍ່ຕໍ່ຫຍັງ ກໍຊ່ອຍກັນ ຊ່ອຍກັນເຮັດ ຊ່ອຍກັນເບິ່ງ ແຕ່ມຸງຫຼັງຄາປ້ຳນ້ຳໄວ້ບາດນີ້. ປ້ຳນ້ຳກໍອ້າຍບອກຕັ້ງແຕ່ເຫິງເຕີບແຫຼະວ່າໂລຍຄືກັນເດ້ ອັນນັ້ນກະ ໂລຍ ໂດຍບໍ່ເຮັດຈັກເທື່ອ. ມັນອັນນັ້ນໃດ ມັນບໍ່ຄັກໃດເນາະ. ພີ່ນ້ອງເອີຍເນາະ ມີແຕ່ວ່າມາບອກໃຫ້ທຳຄວາມສະອາດໝ່ອງນັ້ນ ເພາະວ່າມັນເປັນໄຄນ້ຳໄຄຫຍັງນະ ເພາະວ່າຊິຊື້ທໍ່ໃໝ່ ທໍ່ຊ່ຳເຈົ້າຊື້ເຮືອນແມ່ຈອນ ທໍ່ 80 ບໍ່ລູກ? ທໍ່ໂຕນັ້ນ ທໍ່ 80 ແມ່ນ ປະມານນັ້ນ ເນາະ ມັນຈັ່ງຊິໄດ້ສະດວກແດ່ ເອົາທໍ່ໂຕນັ້ນມາໃສ່ ເອົາທໍ່ 80 ແລ້ວມາໃສ່ ທໍ່ລົງຕໍ່ໂຕນັ້ນ ແລະໂຕອັນນີ້ແຫຼະ ເຮົາໃສ່ທໍ່ໂຕນັ້ນນະ ທໍ່ 18 ເນາະ. ໂດຍ ຕໍ່ເຂົ້າຫ້ອງນ້ຳ ທໍ່ 18 ແລ້ວຊື້ວາວ ຊື້ອັນນັ້ນໃສ່ ຫາກຊິເຮັດໄດ້ເຮັດ ເຖິງເຮົາຈະເອົາເຂົ້າຫ້ອງນ້ຳ ເຮົາກໍຕ້ອງເຮັດສາມທາງໄວ້ ເພື່ອມັນສຸກເສີນ ເຮົາກໍຕ້ອງເປີດອອກມາພີ້ນຳເນາະ. ຕ້ອງເຮັດສາມທາງໃສ່ໄວ້ ປຶກສາກັນໄວ້ ເຖິງເວລາກໍນ້ອງໆນີ້ໄດ້ເຮັດ ພີ່ນ້ອງເອີຍ ຊ່ອຍກັນເຮັດ ຊ່ອຍກັນເບິ່ງ. ໃນເລື່ອງເຂົ້າເລື່ອງນ້ຳ ປ້າພອນໜຶ້ງເອງຕິ ປ້າພອນ? ອັນນີ້ຜູ້ໃຫຍ່ເພິ່ນເນາະ ເພິ່ນກະຝາກມາຢູ່ ກະຄືນັ້ນແຫຼະ ກະຢາກໃຫ້ນ້ອງຈ້ອຍແບບຫັດເຮັດເອງນຳຫັ້ນນະ ຫັດເຮັດເອງນຳເປັນບາງຢ່າງ ແລະກິນເຂົ້າກິນນ້ຳ ກິນນຳກັນຄືເກົ່າ ແບບວ່າບໍ່ໄດ້ສ້າງຄວາມແຕກແຍກ ແບບວ່າ ເພື່ອວ່າເຮົາອະນາຄົດນະ ເພື່ອວ່າເຮົາຊິໃຫຍ່ໄປມື້ໜ້າ ແລະສົມມຸດວ່າເຮົາອັນນັ້ນກະບາງສິ່ງບາງຢ່າງກະຢາກໃຫ້ເຮັດເອງນຳຫັ້ນນະ. ມັນຫຍັງກະມີແຕ່ປ້າພອນ ມັນຫຍັງກະມີແຕ່ປ້າພອນ ມັນຫຍັງກະ ໂອ້ຍ ບໍ່ໄດ້ຄືກັນແດ່ເບາະ. ກະຢາກໃຫ້ສອນ ໃຫ້ປ້າພອນນີ້ສອນນ້ອງຈ້ອຍນຳນະ ໃນເລື່ອງເຮັດຢູ່ເຮັດກິນ ໃນເລື່ອງອັນທຳຄວາມສະອາດ ໃນມ້ຽນເຮືອນມ້ຽນຊານ ເສື້ອຜ້າໜ້າແພ ໃນນັ້ນໃນນີ້ນະ. ຢາກໃຫ້ອັນນັ້ນ ເພາະວ່າຖ້າເຮົາບໍ່ ໃຫ້ປ້າພອນສອນໃຫ້ ຊັກເສື້ອໃຫ້ແດ່ ອັນນີ້ວ່າ ເສື້ອກໍໃຫ້ປ້າຊັກໃຫ້ເນາະ ມັນບໍ່ໄດ້ເດ້ແບບນັ້ນ ບໍ່ໄດ້ ບໍ່ໄດ້. ເຮົາຕ້ອງພັດທະນາຕົວເອງ. FC ບາງຄົນບໍ່ຮູ້ ແລະບາງເທື່ອເພິ່ນກໍວ່າບໍ່ຢາກໃຫ້ແຍກກັນ ຍ້ອນວ່າສ້າງຄວາມແຕກແຍກຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນເນາະພີ່ນ້ອງເນາະ. ແຕ່ວ່າໃນສິ່ງທີ່ເຮົາເວົ້າ ສິ່ງທີ່ເຮົາບອກນີ້ກໍເພື່ອໃຜ? ເພື່ອອະນາຄົດຂອງໂຕເຮົາເອງ. ສົມມຸດມື້ໃດມື້ໜຶ່ງເນາະ ປ້າພອນລາວຢູ່ພີ້ກັບເຂົາ ນ້ອງດາ ນ້ອງຫຍັງ ມີຄອບມີຄົວ ລາວເຂົ້າໄປຢູ່ນຳນ້ອງສົງນ້ອງວີຢູ່ໃນພຸ້ນໂລດໂຢເຈົ້າ. ບໍ່ມີຜູ້ໜຶ້ງເຂົ້າໜຶ້ງນ້ຳໃຫ້ກິນແລ້ວ ກະເບີກະວ່າງ ເຈົ້າຈະໄປກິນນຳເຮືອນນ້ອງຫຼ້າກະອາຍເມຍລາວ ໄປກິນນຳເຮືອນນ້ອງເສືອທອງກະນັ້ນແຫຼະ ກະເປັນຄອບເປັນຄົວຕໍ່ໄປ. ນ້ອງດາວກັບນ້ອງເທໄດ້ເນາະ. ແມ່ນ ວ່າບໍ່ມີເຂົ້າກິນກໍບຸນໜຶ່ງ ເດີໆ ໄປແບບນີ້ແຫຼະເນາະ. ຍ່າງນຳກາງບ້ານຮ່າງຫຍ້າແລ້ວເຈົ້າ ຊິແລ່ນໄປກິນແຕ່ເຮືອນໝູ່ບໍ່ໄດ້ ເຮົາຕ້ອງພັດທະນາຕົວເອງຂຶ້ນມາ. ຕ້ອງຮູ້ຈັກໃຫຍ່ນະ ເວົ້າງ່າຍໆຊະ ຮູ້ຈັກໃຫຍ່ຂຶ້ນມາ ອັບເດດຕົວເອງຂຶ້ນມາ. ຢຸດກ່ອນກິນໝາກມ່ວງນະ ມັນຈັກໜ່ອຍອ້າຍເວົ້າເບື້ອງນີ້ໄປອອກຫູເບື້ອງນັ້ນບໍ່ໄດ້ເດ້ ບໍ່ໄດ້. ຈັກໜ່ອຍຊິເອົາເຂົ້າໄປຝາກໂຮງຮຽນ ໄປບໍ່ ໄປຮຽນຫ້ອງ ປ.1 ນຳເດັກນ້ອຍ ໃຫ້ເປັນໜັງສືເດ້. ໄປນັ່ງນຳໝູ່ແລ້ວ ເຂົາຈະເອີ້ນລູກພີ່ຈ້ອຍ ລູກພີ່ຈ້ອຍ ຕາມຫຼັງແຊວໆເລີຍ. ແມ່ນ ໂຢ ຮຽນຢູ່ນຳບ້ານຕົວເອງນີ້ແຫຼະ ມັນບໍ່ມີໂຮງຮຽນອັນນັ້ນເດ້ ໄປເປັນຫົວໜ້າເດັກແນວເດ້ເຈົ້າ ຕາມຫຼັງແຊວໆເລີຍເດັກນ້ອຍ. ໂອ້ ລູກພີ່ຈຶ່ງມາແລ້ວ. ເອີຍ ພໍໃຫ້ໄດ້ອ່ານຮູ້ຈັກຊື່ນັ້ນຊື່ນີ້ໃຄແນ່ໄດ໋ເຮີ້ຍ ອັບເກດຕົວເອງຂຶ້ນມາຈັກໜ່ອຍເນາະລຸງ. ເອົາປຶ້ມ ປ.ປາ ໄປຮຽນນຳເອົາ ໃຫ້ລຸງສອນເນາະ ໂອ້ຍ ຈັກ ເຮົາສອນກໍໄດ້ດອກ ໃຫ້ບ່າວສົງສອນເນາະ ບ່າວສົງເນາະ ສອນພໍອ່ານໄດ້ເນາະບ່າວສົງ. ໂອ້ຍ ດຽວມື້ໜ້າຊິຊື້ປຶ້ມມາໃຫ້ບ່າວສົງສອນກ່ອນມື້ໜ້າ. ຂຽນບໍ່ເປັນຕີຂໍ້ມື ເປັນໄວ ຕ້ອງອັນນັ້ນແຫຼະ ຮູ້ຈັກແຫຼະພີ່ນ້ອງເນາະ. ມີແຕ່ວ່າ ຕາມທີ່ຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ເພິ່ນມອບໝາຍໃຫ້ ທີ່ວ່າບ່າວວຽງມາຫາທາງອັນປ້າພອນກັບລຸງແກ້ວໃນມື້ນີ້ ກໍທີ່ວ່ານີ້ແຫຼະ ຢາກໃຫ້ບອກໃຫ້ຫຍັງນ້ອງຈ້ອຍ ໃຫ້ພັດທະນາຕົວເອງ ແບບວ່າບໍ່ໄດ້ແມ່ນວ່ານັ້ນ ມີເຂົ້າມີນ້ຳມີຫຍັງກໍກິນນຳກັນຄືເກົ່າຫັ້ນແຫຼະ. ມັນອັນນັ້ນກໍ ໂຕໃດອັນນັ້ນກໍເຮົາກໍແບ່ງໄວ້ນີ້ນຳ ເອົາເມືອກິນ ເມືອໜຶ້ງຢູ່ພຸ້ນກໍແບ່ງເມືອພຸ້ນນຳຫັ້ນນະ ເຂົ້າຫັ້ນນະ ທີ່ເຮົາຊື້ມານະ. ຫຼືວ່າຖ້າເຮົາຊື້ແນວຢູ່ແນວກິນ ເປັນມາມົມມາມ່າມາຫຍັງກໍກິນນຳກັນ ເປັນໄຂ່ເປັນຫຍັງ ສົມມຸດວ່າເຮົາຊື້ເຂົ້າມາຫຍັງກໍ ແມ່ນວ່າບໍ່ໄດ້ວ່າຫວງກັນ ບໍ່ໄດ້ວ່າໃຫ້ຫວງແນວຢູ່ແນວກິນ ເພິ່ນກໍບໍ່ໄດ້ວ່າແນວໃດດອກ ມີແຕ່ວ່າໄປຕາມມັນນັ້ນ. ມີແຕ່ວ່າໃຫ້ນ້ອງຈ້ອຍນະຟັງຄວາມເດີນ້ອງຈ້ອຍເດີ. ໂດຍ. ຄຳເພິ່ນບອກ ຄຳປ້າບອກວ່າຕ້ອງຄ່ຳຕ້ອງຄືນ ສົມມຸດວ່າໄປຫຼິ້ນ ຫຼືວ່ານັ້ນນີ້ ກະຄຳປ້າບອກໃຫ້ແມ່ນຟັງໂລດ ຢຸດໂລດ ຄືວ່າມອບໃຫ້ເປັນພໍ່ເປັນແມ່ແບບແທ້ຈິງເລີຍແຫຼະບາດນີ້ນະ. ຄືວ່າຢູ່ນຳລາວ ຢູ່ໃນຄວາມດູແລຂອງລາວ ຟັງຄວາມ ຖ້າບໍ່ຟັງຄວາມ ຖ້າລຸງແກ້ວວ່າ ເອີຍ ບ່າວວຽງເອີຍ ບໍ່ໄຫວແລ້ວນຳນ້ອງຈ້ອຍນີ້ ລາວບອກບໍ່ຟັງຄວາມ ດຸຢູ່ເຮັດວຽກ ລາວຫາກບໍ່ຟັງຄວາມນີ້ ຄືວ່າອ້າຍກໍພໍແລ້ວບາດນີ້ ອ້າຍກໍຊິຢ່າແລ້ວບາດນີ້ເນາະລຸງ. ແມ່ນ. ເຈົ້າຕ້ອງຟັງຄວາມແຫຼະ ນັ້ນ ເຮັດໄຮ່ເຮັດນາຄືກັນນີ້ ລຸງ ໃຫ້ລຸງເປັນຄົນພາເຮັດເນາະ ລຸງເປັນຄົນພາເຮັດແຫຼະ ບາດໄລ່ເຂົ້າ ອັນນີ້ຊິເວົ້າເລີຍ ແຈ້ງອອກໃນຄລິບເລີຍນີ້ ບາດໄລ່ເຂົ້າແລ້ວກໍແຍກເປັນອັນຂອງເຈົ້າແດ່ ຂອງລຸງແດ່. ບໍ່ແມ່ນວ່າເຂົ້ານານ້ອງຈ້ອຍມາຍຸໄວ້ເຮືອນນ້ອງຈ້ອຍຜູ້ດຽວບໍ່ໄດ້ ຕ້ອງແບ່ງ ຕ້ອງແບ່ງກັນໄວ້ ແລ້ວບາດມັນເບິດກໍກິນນຳກັນຄືເກົ່າຫັ້ນແຫຼະ. ຫາກແຕ່ວ່າໃຫ້ມັນເປັນສ່ວນເນາະປະ. ແມ່ນ. ກິນນຳກັນ. ອັນນີ້ ໂອ້ຍ ເຂົ້ານາເຮົາວ່າບໍ່ຢາກປັນໃຫ້ໝູ່ບໍ່ໄດ້ເດ້ເຮີ້ຍ ເຮົາຕ້ອງປັນ ເພາະວ່າເພິ່ນເປັນຄົນພາເຮົາເຮັດເຮົາທຳ ທີ່ວ່າອັນນັ້ນ ຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະມອບໝາຍໃຫ້ລຸງແກ້ວນີ້ເປັນຄົນພາເຮັດ ຈົນກວ່ານ້ອງຈ້ອຍຈະວ່າເຮັດໄດ້ແລ້ວເນາະ ເປັນແລ້ວເຮັດນານີ້ ຈັ່ງ ຖ້າວ່ານ້ອງຈ້ອຍຢາກເຮັດຜູ້ດຽວ ແລ້ວຈັ່ງໃຫ້ນ້ອງຈ້ອຍເຮັດຫັ້ນນະ. ສະບາຍມາກເຮັດນາ. ພາກັນດຳໄວໆເດີ ມາລາມຊ່ອຍອ້າຍ. ສະບາຍມາກ. ຝົນຕົກ. ໄຖ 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 ລົດໄຖ. ກະວ່າເພິ່ນ ຫ້ວຍ ເພິ່ນລ້ຽງບ້ານລ້ຽງຫຍັງນີ້ກໍໄປໄຖຂຸດໄຖຫຍັງໄວ້ ມັນມີນ້ຳມີຫຍັງມັນຂັງມັນຫຍັງ ຄັນມັນບໍ່ນັ້ນກໍ ໂຢ ຍິກລຳໂລດແຫຼະເນາະລຸງ. ແມ່ນ. ໄຖໃໝ່ນາລຸດໃໝ່ນີ້ມັນຢາກໂລມເດ້ ນາລຸດໃໝ່ນີ້. ຄັນມີນ້ຳມັນກໍລົງຍາກແລ້ວ. ລົງຍາກໂລດແຫຼະລົດນີ້ເນາະ. ຍາກແລ້ວ. ທ່ຽວຫາມແຕ່ລົດແຫຼະ. ພາຫຼັງຫິ່ງໆ ຫິ່ງໆ ແຮງ ນັ້ນ ວາງໄມ້ງັດຕີນມັນຕັດໄປນຳ. ປິດໂໝດການບິນໄວ້ກ່ອນ ຢ້ານນະ. ແມ່ນແຫຼະ ຕ້ອງພາເຮັດແຫຼະ ຕ້ອງພາເບິ່ງວ່າ ລົດຂຶ້ນລົດລົງ ລົດເວລາເອົາລົດຄາລົດຫຍັງ ເອົາລົດຂຶ້ນແນວນັ້ນແນວນີ້ ເຮົາຕ້ອງບອກຕ້ອງນັ້ນກັນ ບອກກໍໃຫ້ຈື່ແລ້ວ ເວົ້າແມ່ນບອກແມ່ນອັນນັ້ນ ບໍ່ຈື່ບໍ່ຮຽນຮູ້ໄປນຳໂນ. ເຫັນບໍ່ ບ່າວສົງລາວເຂົ້າມາເຮັດງານຄາວດຽວ ກໍ່ກໍເປັນ ສາບກໍເປັນ ເປັນເບິດທຸກຢ່າງ. ບໍ່ໄດ້ ບໍ່ໄດ້ ບໍ່ເຄີຍເຮັດຈັກເທື່ອ. ລາວບໍ່ເຄີຍເຮັດຈັກເທື່ອໄດ໋ ຄັ້ງແລກມາເຮືອນນ້ອງຫຼ້ານີ້ຈັກນີ້ ບໍ່ ບ່າວສົງ. ແມ່ນ. ເປັນເບິດດຽວນີ້ລາວ ຮຽນຮູ້ງານໄດ້ໄວ ອັນນີ້ແຫຼະເພິ່ນເວົ້າຢູ່. ຈ້ອຍເດ້ ໄປກໍ 2 ປີແຫຼະ. ເອົາໄປຕີປູນ. 2 ປີບໍ່ນ້ອງຈ້ອຍນະ? ກໍໄດ້ຢູ່ບ້ານດົງແງວເນາະ. ໂດຍ. ເອົາໄປຕີປູນ. ແລ້ວ ເຮືອນມາຈອມ ເນາະ ມາຢູ່ນີ້. ເອົາ ມີແຕ່ວ່າອັນນັ້ນແຫຼະ ພັດທະນາໄປນຳ ໄດ້ ອັນເຮົາ ຄົນເຮົາບໍ່ໄດ້ເປັນໜັງສື ແລ້ວເຮົາຮຽນຮູ້ຍາກ. ຕັດດົນຕີກໍຍາກ. ມັນເປັນ ໃຊ້ເຄື່ອງອຸປະກອນກໍຍັງບໍ່ກ້າໃຊ້ເນາະ ຍັງຢ້ານຢູ່. ຢ້ານມັນດັງ. ສຽງມັນດັງ. ຢ້ານສຽງມັນເດ້. ບັດສຽງເວົ້າຄືດັງແທ້ຊະ ຄືບໍ່ຢ້ານຊະ? ບັດສຽງເວົ້າບໍ່ຢ້ານ. ເອົາ ຍັງວະນີ້ ລຸງແກ້ວກໍເລີ່ມອ່ອນໆແອດໆແລ້ວພີ່ນ້ອງເອີຍເນາະ. ມີແຕ່ວ່າເຮົາຊິມອບນ້ຳຈິດນ້ຳໃຈຂອງຜູ້ໃຫຍ່ເພິ່ນຝາກມາໃຫ້ນີ້ແຫຼະ ມອບໃຫ້ເຈົ້າ ແລ້ວວ່າກັບໂຕທີ່ອັນຊິໄປໃຫ້ອັນນາຍບ້ານຢູ່ບ້ານອັນເຊັນອັນນີ້ແຫຼະເນາະ. ບໍ່ຮູ້ວ່າເພິ່ນຊິເອົາສ່ຳໃດ ແລ້ວກໍຊິເອົາໄວ້ໃຫ້ເຈົ້າ ວ່າເຮັດຫຍັງມັນກໍຕ້ອງໃຊ້ເງິນຄູ່ມື້ນີ້. ກິນນ້ຳແຂງຫວານ. ອັນໃດ? ກິນນ້ຳແຂງຫວານ ກິນນ້ຳເຢັນ. ຕົ້ມນ້ຳກິນ ຕົ້ມແລ້ວ ຕົ້ມແລ້ວເກັບມາກິນ. ຄືຢູ່ໄຜມາໄດ້ ອາຍເອື້ອມເອື້ອມເອື້ອມ. ນີ້ວ່າເອົາໄປຊື້ຢາມາ ເອົາເລີຍ. ນ້ອງຈ້ອຍເອົາຢູ່ບໍ່ ນ້ອງຈ້ອຍ? ນ້ອງຈ້ອຍ ເອົາ ຊິວ່າໄກ່ ໄກ່ເຮົາຊອດຕາຍ. ຊອດອີກແລ້ວ? ໂດຍ. ໄປເຮັດແນວໃດຈັ່ງຄືວ່າຊອດເລື້ອຍແທ້? ປັກໄຟຊື້ຕົ້ນລາຄາແສນປາຍຢູ່ເຊໂນໂລດໃໝ່ ຊິດີທົນກວ່າ. ດຽວນີ້ຫັ້ນ ບໍ່ໄດ້ ມາດຽວມັນກໍຊອດຄືເກົ່າ. ບໍ່ ມາເຮົາໃຊ້ຢູ່ເຮືອນເຮົາຄືວ່າໃສ່ອັນນັ້ນ. ເຮົາໝົດຫຼາຍ ເຂົາໄປສຽບເສເລີຍ. ທັງເດັ່ນທັງສຽບຕິ. ໂດຍ. ລະວັງໄດ໋ ຈັກໜ່ອຍຍິງແຂ້ວຢູ່ ໝູ່ນີ້ແຕ່ວ່າອັນ ຫຼິ້ນເກມມ່ວນນະເນາະ. ໂອ້ ຫາງເລື່ອງ ອັນເລື່ອງໄຟນີ້ມັນຕັດຢູ່ແລ້ວ ມື້ນັ້ນນະ ມັນຊອດມືເຮົາ ມື້ນັ້ນມັນຍັງຕັດ ໄຟເຮືອນນ້ອງຈ້ອຍນະ. ລຸງຊື້ໃໝ່ນ້ອງຫຼ້າ 120,000. ບໍ່ ກໍໃຊ້ດີກວ່າ ມັນສາຍມັນໃຫຍ່ເດ້. ສາຍມັນກົມເດ້. ໂອ້ ເນາະ ອັນນີ້ຂອງປ້າ ນ້ອງລຸງແກ້ວ ອັນນີ້ຂອງເຈົ້າ. ໃຈ. ເອົ້າ ແມ່ນຫຍັງ ເອົາເລື້ອຍແທ້ລຸງແກ້ວ. ໂອ້ຍ ຕາຍ ຊື້ຢາອັນອົມນຳເດີ ຊື້ຢາໄອອົມນຳເດີ ມັນຈັ່ງນັ້ນ ພໍຄໍຊຸ່ມ. ຕາຍເລີຍເນາະ. ຄືວ່າອັນນັ້ນ ສາຍສະຫຼັບໃໝ່ ເນື່ອງຈາກສາຍໄຟບໍ່ແໜ້ນບໍ່ຈັກ ມັນຈຶ່ງຈະມັກຕາຍ. ເນຍ ເຈົ້າກໍເບິ່ງ ແນວເຈົ້າເບິ່ງອີກ ຊິກວດກາ ເພາະເຮືອນນ້ອງລາວບໍ່ໄດ້ເປັນຫຍັງເດ້ ດອກໄຟດອກຫຍັງ ເຮືອນນ້ອງໝາຍນ້ອງຫຍັງກໍບໍ່ໄດ້ເປັນຫຍັງ. ຂ້ອຍເປັນເຮືອນນ້ອງຫຼ້າບໍ່ເຫັນເປັນ. ຊື້ມາແລ້ວເລີຍ ເພິ່ນເຫັນໄດ້ຊອດ. ເຮົາກໍເບິ່ງ ມັນຕາຍ ຈົນວ່າຕາຍ ຍັງຕາຍ ມັນກໍໝົດແລ້ວເງິນຊື້ເລີຍ ເນາະ. ແມ່ນ ເລື້ອຍໄດ໋ນີ້ ໄຟນີ້ ເຮົາໃຫ້ພວກຊ່າງເຂົາມາເບິ່ງມື້ນັ້ນກໍບອກ ຄືວ່ານັ້ນ ໄຟມັນຕົກ ມັນຫຍັງເຂົາວ່າ ໄຟມັນຕົກແລ້ວ ເຮົາ ຊ່ວງເຮົານັ້ນມັນຫຍັງນະ ມັນມີໃຜບິດຫຍັງລະວ່ານຳຕົວນັ້ນ ເຊບຕີ້ນະ ມັນໄດ້ບິດຫຍັງບໍ່? ບໍ່ຕ້ອງເນາະ. ແຕ່ວ່າໝູ່ນີ້ໃນຊີວິດມັນໄຟມາ ໄຟແບບມັນມາບໍ່ສະດວກເນາະ. ແມ່ນ ແຕ່ມາຢາມຢູ່ປາຍທາງມັນກະຄືໄຟຕົກ. ມາ ເພາະວ່າມັນໄຟບໍ່ແໜ້ນຢູ່ບ່ອນສະວິດ ໜ້າຈະແມ່ນຢູ່ ຕ້ອງແກ້ໃນກະດານແລ້ວຫັນສະວິດ. ດຽວຫັນເບິ່ງເດີລຸງເດີ ດຽວເບິ່ງເດີ ເພາະວ່າມັນອັນນັ້ນ ແຕ່ມີແຕ່ວ່າອັນບາດນັ້ນນະຈັ່ງເຮັດຊ່ອຍກັນ ອັນເຮັດອັນນັ້ນມັນບໍ່ໜັກໜາປານໃດດອກ ອັນໂຕເຮົາຕໍ່ມາຫຍັງເຂົ້ານັ້ນ ກັບມຸງຫຼັງຄານ້ອຍນີ້ກໍຊ່ອຍກັນຫັ້ນແຫຼະ ຊ່ອຍກັນເຮັດ ມີແຕ່ວ່າປະມານນີ້ແຫຼະ ມີແຕ່ວ່າຂອບບຸນຂອບຄຸນທາງອັນແມ່ເພິ່ນເນາະ ວ່າທາງເອື້ອຍເພິ່ນ. ຈັ່ງໃດກໍຂໍຂອບຄຸນທາງແມ່ເດີ ທີ່ຊ່ວຍລູກມາຕະຫຼອດ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແມ່ໃຫ້ລູກມາສ່ຳນີ້ກໍຂໍໃຫ້ກັບຫາແມ່ຮ້ອຍພັນເທົ່າ ສາທຸ. ເນາະ ເນາະ ພີ່ນ້ອງ ອັນໂຕອັນນຳບ້ານນີ້ຮອດບໍ່ 300,000 ເຊັດນຳບ້ານ? ກໍປະມານນັ້ນແຫຼະ. ຮະ? ປະມານນັ້ນແຫຼະ 200,000 ນີ້. ອໍ ດຽວເຮົາຊິເອົາໂຕນຳບ້ານນີ້ໃຫ້ ກີ້ນີ້ເຮົາບໍ່ໄດ້ 200,000. ໂອ້ ລາງເທື່ອເພິ່ນເຮັດອັນນັ້ນ ບັດເຮົາ ບັດເຈົ້າເຮັດ ເຈົ້າຄຳມີເວລາກໍເຈົ້າເຮັດໄວ້ໂລດ ບັດລົງໄປພຸ້ນນະ ເຈົ້າໂທໃສ່ເຮົາຫັ້ນນະ. ລົງໄປພຸ້ນນະ ເຈົ້າໂທໃສ່ເຮົາວ່າເພິ່ນອັນນັ້ນກໍ ນັ້ນ ປະມານນີ້ແຫຼະພີ່ນ້ອງເອີຍເນາະ ມີແຕ່ວ່າຊິໄດ້ຂໍຈົບຄລິບລົງກ່ອນ ມືດຟ້າມືດຝົນມາແລ້ວ ໄປທາງເຮືອນນ້ອງດາວໄດ້ ຊິອອກເມືອເລີຍບາດນີ້ ມີແຕ່ທາງໃດກໍຢູ່ດີມີແຮງ ສະບາຍດີ ໂດຍ ພີ່ນ້ອງເອີຍເນາະ ເຈົ້າ ຄຶ້ມມາດີເນາະ ບາດນີ້ເນາະ. ເວົ້ານາຄຳກໍຕ່າງຫາກ ເຮັດບໍ່ແມ່ນນາຄຳເດ້ ນາຄຳ ໄຟມັນອັນຄືວ່າອັນນັ້ນເນາະ ສາຍປັກໄຟນີ້ ເພື່ອມັນຊິຊັອດນີ້ ບໍ່ແມ່ນງ່າຍເດ້ແຕ່ເກົ່າ. ວ່າໄຟຕົວນີ້ມັນກໍບໍ່ໄດ້ ໄຟຕົວນີ້ມັນກໍດີດປົກກະຕິຢູ່ ອັນໂຕອັນນີ້ມັນກໍ ແລ້ວຈັ່ງໃຫ້ລຸງແກ້ວມ້າງເບິ່ງໃນສ່ວນນີ້. ໂອເຄພີ່ນ້ອງ ຄລິບນີ້ກໍຊິລ່ຳລາພໍ່ແມ່ພີ່ນ້ອງໄປ ຢູ່ດີມີແຮງ. ແມງເມົາຫຼາຍບໍ່ມື້ຄືນນີ້? ຄືມີແຕ່ປີກແມງເມົາແທ້ນ້ອງຈ້ອຍ. ປັດອອກເບິດເລີຍ ມັນປິວມາອີກ ປິວມາທາງໃໝ່. ແລ້ວກວດອອກນຳເດີ ປີກແມງເມົາ. ໂອເຄພີ່ນ້ອງເນາະ ຄລິບນີ້ກໍຊິລ່ຳລາພໍ່ແມ່ພີ່ນ້ອງໄປ ຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ FC ທັງຝັ່ງລາວຝັ່ງໄທ. ຂອບບຸນຂອບຄຸນເນາະ ທັງເອື້ອຍເພິ່ນທີ່ວ່າໃຫ້ບ່າວວຽງເປັນສະພານບຸນຕະຫຼອດມາ ແລ້ວກໍຕະຫຼອດໄປເນາະພີ່ນ້ອງເນາະ. ຈັ່ງໃດກໍປະມານນີ້ແຫຼະ ຄລິບນີ້ກໍລ່ຳລາພໍ່ແມ່ພີ່ນ້ອງໄປ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.